ສະບາຍດີໝູ່ເພື່ອນທຸກທ່ານ, ຍິນດີຕ້ອນຮັບກັບຄືນສູ່ຊ່ອງ ເມັດອັນທີວີ ຂອງພວກເຮົາ. ໂຮງງານຜະລິດນ້ຳກ້ອນອຸດສາຫະກຳ ແມ່ນມີຄວາມຈຳເປັນ ແລະ ສຳຄັນໃນການຜະລິດທຸກໆໜ່ວຍງານ. ຄວາມຫຼາກຫຼາຍຂອງເຄື່ອງ, ລະດັບລາຄາ ແລະ ກຳລັງຜະລິດ ສ້າງທາງເລືອກທີ່ດີໃຫ້ສຳລັບຜູ້ບໍລິໂພກ ແລະ ສ້າງທາງເລືອກທີ່ຫຼາກຫຼາຍສຳລັບຜູ້ບໍລິໂພກ, ໂດຍມີຄວາມກ້າວໜ້າທາງດ້ານເຕັກໂນໂລຢີທີ່ສຸມໃສ່ການປະຕິບັດງານ ແລະ ການປະຢັດພະລັງງານ. ຂ້າງລຸ່ມນີ້ຈະເປັນທັອບ 5 ໂຮງງານຜະລິດນ້ຳກ້ອນທີ່ໄດ້ຮັບການຈັດອັນດັບໃນປີ 2024. ໝູ່ເພື່ອນທຸກຄົນມາເບິ່ງພ້ອມກັນເລີຍວ່າຈະມີເຄື່ອງໃດແດ່. ເຄື່ອງຜະລິດນ້ຳກ້ອນລຸ້ນ IVA 1T34 ນ້ຳໜັກຂອງຕົວເຄື່ອງແມ່ນຈະຢູ່ທີ່ 600 ກິໂລ, ຂະໜາດຄວາມຍາວຂອງເຄື່ອງແມ່ນຈະຢູ່ທີ່ 1250 ມິນລີແມັດ, ຄວາມກວ້າງຢູ່ທີ່ 1000 ມິນລີແມັດ ແລະ ລວງສູງຈະຢູ່ທີ່ 2700 ມິນລີແມັດ. ການໃຊ້ພະລັງງານແມ່ນຈະຕົກຢູ່ 6 ກິໂລວັດຕໍ່ຊົ່ວໂມງ. ເຕັກໂນໂລຢີການຜະລິດນ້ຳກ້ອນຫຼ້າສຸດໃນປີ 2024 ເຄື່ອງເຮັດນ້ຳກ້ອນ IVA 1T34 ມີການອອກແບບກະທັດຮັດ, ຄ່າໃຊ້ຈ່າຍໃນການລົງທຶນຕ່ຳ, ໄລຍະເວລາໄດ້ທຶນຄືນແມ່ນໄວ, ເໝາະສົມທີ່ສຸດກັບການປະຕິບັດງານຜະລິດນ້ຳກ້ອນ. ດັ່ງນັ້ນ, ຜູ້ຜະລິດນ້ຳກ້ອນຫຼາຍທ່ານແມ່ນຈັດໃຫ້ເຄື່ອງນີ້ຢູ່ໃນທັອບ 5 ເຄື່ອງຜະລິດນ້ຳກ້ອນທີ່ໄດ້ຮັບການຈັດອັນດັບສູງສຸດໃນປີ 2024. ອີກເຄື່ອງເຮັດນ້ຳກ້ອນໜຶ່ງທີ່ນັກລົງທຶນຫຼາຍຄົນເລືອກເລີ່ມທຸລະກິດແມ່ນເຄື່ອງເຮັດນ້ຳກ້ອນ IVA 3T23. ເຄື່ອງເຮັດນ້ຳກ້ອນ IVA 3T23 ນ້ຳໜັກຂອງຕົວເຄື່ອງຈະຢູ່ທີ່ 1050 ກິໂລກຣາມ, ຂະໜາດຂອງເຄື່ອງຄວາມຍາວຈະຢູ່ທີ່ 1600 ມິນລີແມັດ, ຄວາມກວ້າງຈະຢູ່ທີ່ 1400 ມິນລີແມັດ ແລະ ລວງສູງຢູ່ທີ່ 2900 ມິນລີແມັດ. ເຕັກໂນໂລຢີການເຮັດນ້ຳກ້ອນຫຼ້າສຸດໃນປີ 2024 ເຄື່ອງນີ້ໃຫ້ປະສິດທິພາບທີ່ໂດດເດັ່ນ ເພື່ອໃຫ້ທ່ານສາມາດເຮັດນ້ຳກ້ອນໄດ້ ແລະ ມີການຜະລິດຢ່າງຕໍ່ເນື່ອງທີ່ມີປະສິດທິພາບສູງ. ຂະໜາດນ້ຳກ້ອນຈະຢູ່ທີ່ຂະໜາດ 23. ນ້ຳກ້ອນນີ້ເປັນທີ່ນິຍົມໃຊ້ດື່ມກາເຟ ແລະ ຊານົມ. ຖ້າວ່າທ່ານຕ້ອງການລົງທຶນ ແລະ ການຜະລິດ, ການຊື້ຂາຍນ້ຳກ້ອນ, ເຄື່ອງເຮັດນ້ຳກ້ອນຂອງຫວຽດອານ IVA 3T23 ຂອງແທ້ຈະເປັນທາງເລືອກສຳລັບທ່ານ. ທີສາມ ເຄື່ອງເຮັດນ້ຳກ້ອນ IVA 5T47 ນ້ຳໜັກຂອງເຄື່ອງຈະຢູ່ທີ່ 1710 ກິໂລກຣາມ, ຂະໜາດຂອງເຄື່ອງຄວາມຍາວຢູ່ທີ່ 1600 ມິນລີແມັດ, ຄວາມກວ້າງຢູ່ທີ່ 5400 ມິນລີແມັດ ແລະ ລວງສູງຈະຢູ່ທີ່ 3200 ມິນລີແມັດ. ການໃຊ້ພະລັງງານຈະຕົກຢູ່ທີ່ 22.5 ກິໂລວັດຕໍ່ຊົ່ວໂມງ. ເຕັກໂນໂລຢີການຜະລິດນ້ຳກ້ອນຫຼ້າສຸດໃນປີ 2024 ເຄື່ອງເຮັດນ້ຳກ້ອນ IVA 5T47 ມີຄວາມສາມາດຜະລິດໄດ້ເຖິງ 5 ໂຕນຕໍ່ 24 ຊົ່ວໂມງ. ຂະໜາດຂອງນ້ຳກ້ອນຈະຢູ່ທີ່ 47 ແມ່ນຂະໜາດໃຫຍ່ ແລະ ຂະໜາດນ້ຳກ້ອນນີ້ຈະເໝາະສົມແກ່ການດື່ມເບຍ ແລະ ນ້ຳດັບກະຫາຍຄາຍຮ້ອນຕ່າງໆ. ແລະ ປັດຈຸບັນເຄື່ອງເຮັດນ້ຳກ້ອນ IVA 5T47 ໄດ້ຖືກເລືອກໂດຍນັກລົງທຶນຫຼາຍຄົນ. ສີ່ ເຄື່ອງເຮັດນ້ຳກ້ອນ IVAN 10T34 ນ້ຳໜັກຂອງເຄື່ອງຈະຢູ່ທີ່ 3280 ກິໂລກຣາມ, ຂະໜາດຄວາມຍາວຂອງເຄື່ອງຈະຢູ່ທີ່ 2100 ມິນລີແມັດ, ຄວາມກວ້າງຈະຢູ່ທີ່ 1450 ມິນລີແມັດ, ລວງສູງຈະຢູ່ທີ່ 3500 ມິນລີແມັດ. ການບໍລິໂພກພະລັງງານຈະຢູ່ທີ່ 33 ກິໂລວັດຕໍ່ຊົ່ວໂມງ. ເຕັກໂນໂລຢີການຜະລິດນ້ຳກ້ອນສະກູຫຼ້າສຸດໃນປີ 2024 ໃຫ້ປະສິດທິພາບຄວາມວຽນທີ່ໂດດເດັ່ນ, ຜະລິດໄດ້ເຖິງ 10 ໂຕນນ້ຳກ້ອນຕໍ່ 24 ຊົ່ວໂມງ. ຄຸນນະພາບທີ່ສອດຄ່ອງຂອງນ້ຳກ້ອນສຳເລັດຮູບ, ການບໍລິໂພກພະລັງງານຕ່ຳ, ລະບົບເຄື່ອງຈັກ, ຕົວຄວບຄຸມອັດສະລິຍະ, ຄວບຄຸມຂະບວນການປະຕິບັດງານຢ່າງສົມບູນ ແລະ ນອກຈາກນີ້ຍັງມີລະບົບແຈ້ງເຕືອນຄວາມປອດໄພແທ້ໆໃຫ້ສຳລັບຜູ້ໃຊ້. ເຄື່ອງລຸ້ນ IVAN 10T34 ນຳໃຊ້ເຄື່ອງເຮັດນ້ຳກ້ອນແບບອຸດສາຫະກຳທີ່ກ້າວໜ້າທີ່ສຸດໃນຫວຽດອານ, ໃຊ້ເປັນເຄື່ອງຈັກສະກູຫຼ້າສຸດ, ດ້ວຍຄວາມສາມາດໃນການເຮັດວຽກຢ່າງສະຖຽນ ແລະ ເຮັດວຽກຢ່າງຕໍ່ເນື່ອງໃນເວລາທີ່ດົນ, ໂດຍບໍ່ຕ້ອງກັງວົນກັບບັນຫາກົນຈັກຄືກັບເຄື່ອງເຮັດນ້ຳກ້ອນທຳມະດາທົ່ວໄປ. ທີຫ້າ ເຄື່ອງເຮັດນ້ຳກ້ອນ IVAN LT23 ນ້ຳໜັກຂອງເຄື່ອງຈະຢູ່ທີ່ 4670 ກິໂລກຣາມ, ຂະໜາດຂອງເຄື່ອງຄວາມຍາວຢູ່ທີ່ 2100 ຄູນໃຫ້ຄວາມກວ້າງ 1800 ຄູນໃຫ້ລວງສູງ 4500 ມິນລີແມັດ, ໃຊ້ພະລັງງານຢູ່ທີ່ 52.5 ກິໂລວັດຕໍ່ຊົ່ວໂມງ. ເຕັກໂນໂລຢີການໃຊ້ນ້ຳກ້ອນ ໃຊ້ຈັກສະກູຫຼ້າສຸດໃນປີ 2024. ຖ້າຫາກວ່າໝູ່ເພື່ອນທ່ານໃດກຳລັງຊອກຫາເຄື່ອງຜະລິດນ້ຳກ້ອນທີ່ມີຄຸນນະພາບ ດ້ວຍຄວາມສາມາດຜະລິດສູງເຖິງ 20 ໂຕນຕໍ່ 24 ຊົ່ວໂມງ, ນີ້ແມ່ນຄຳແນະນຳພິເສດສຳລັບທ່ານ. ເຄື່ອງນ້ຳກ້ອນລຸ້ນ IVAN 20T23 ແມ່ນເຄື່ອງຜະລິດນ້ຳກ້ອນອຸດສາຫະກຳຂັ້ນສູງ ທີ່ໃຊ້ເປັນຈັກສະກູລຸ້ນພິເສດ ແລະ ຕົວຈັກກໍຍັງໃຫ້ຄວາມທົນທານສູງ, ເຊິ່ງໄລຍະອາຍຸການໃຊ້ງານແມ່ນຈະສູງ. ເວລາແລ່ນດຳເນີນງານແມ່ນສຽງລົບກວນຈະໜ້ອຍທີ່ສຸດຖ້າທຽບກັບເຄື່ອງຈັກອື່ນໆໃນທ້ອງຕະຫຼາດ. ໃນທັອບ 5 ໂຮງງານຜະລິດນ້ຳກ້ອນບໍ່ພຽງແຕ່ໄດ້ຮັບການຕີລາຄາສູງຕໍ່ການປະຕິບັດຄຸນນະພາບຂອງຜະລິດຕະພັນ, ແຕ່ຍັງສະທ້ອນໃຫ້ເຫັນເຖິງແນວໂນ້ມທີ່ກ້າວໜ້າຂອງອຸດສາຫະກຳໃນປີນີ້, ເຮັດໃຫ້ພວກເຮົາມີທາງເລືອກທີ່ເໝາະສົມກັບການຜະລິດ. ຖ້າຫາກວ່າທ່ານໃດສົນໃຈຢາກຮູ້ຂໍ້ມູນເພີ່ມເຕີມລາຍລະອຽດ, ກະລຸນາຕິດຕໍ່ຫາພວກເຮົາທີ່ເບີ 02092414141 ຫຼືເບີ 02097414141. ຂອບໃຈທຸກທ່ານທີ່ຮັບຊົມຄລິບວິດີໂອນີ້ຈົນຈົບ. ຢ່າລືມກົດໄລ ແລະ ກົດແຊ ແລະ ກົດຕິດຕາມຊ່ອງຂອງພວກເຮົາ ເພື່ອການແຈ້ງເຕືອນໃນຄລິບວິດີໂອຂ້າງໜ້າ. ຂໍຂອບໃຈ.